ຕູນເລີຍ. ສອງບວກສາມເປັນເທົ່າໃດຊະ? ບໍ່ຮູ້. ເອີຍ ເວົ້າເນາະ ບໍ່ຈັກໄດ້ຈັ່ງໃດ. ເອົາ ໜຶ່ງບວກໜຶ່ງເດ້. ຮະ? ບາດນີ້ ໜຶ່ງບວກໜຶ່ງ ໂດຍ ໜຶ່ງບວກໜຶ່ງກໍເປັນຫຍັງກໍ? ໜຶ່ງບວກໜຶ່ງກໍ 21 ຕົວ ບໍ່ຮູ້ກໍບໍ່ຕ້ອງກິນ. ອ່ານ ແລ້ວກໍ ລ້ຽງນະ. ໝາກທຸລຽນເຈົ້ານັ້ນ ໝາກທຸລຽນສາຍພັນໝາກອຶ. ໝົດແລ້ວ. ໝາກທຸລຽນ ໝາກທຸລຽນສາຍພັນໝາກອຶ. ໂດຍ ມັນຄືຈັ່ງວ່າແນວນັ້ນບາດນີ້. ເອົາ ກໍແນວມັນແຫຼະເນາະ. ຮະ? ໝາກທຸລຽນກໍໝາກທຸລຽນ. ໝາກທຸລຽນສາຍພັນໝາກອຶ. ອັນນີ້ນະ ໄປບໍ່ ອ້າຍຊິພາໄປ. ເປັນຫຍັງ? ຂ້ອຍຢ້ານ ຈັກໜ້ອຍລະເຂົາບອກວ່າເປັນນູ້ນເປັນນີ້ ເປັນສະຕິງນັ້ນນະ. ເອົ້າ ຊິເປັນຫຍັງ ໃນເມື່ອເພິ່ນຮູ້ກໍດີຕົວະ ເຮົາກໍຈັ່ງຊິໄດ້ຮັກສາຖືກ. ເຮົາຊິບໍ່ມີເງິນ. ນີ້ແຫຼະ ລະໄມ້ກໍຊິເອົາເງິນ ສ່ຳນີ້ບໍ່ພໍດອກ. ອ້າວ ງົບ ເຮົາມີເງິນຫຼາຍໆກ່ອນ. ບໍ່ຂະໜາດນັ້ນຕິ. ອີ່ຫຼີເນາະ. ງົບສົມທົບນຳອ້າຍນີ້ແຫຼ້ວ ງົບເຮັດເຮືອນເຈົ້ານີ້ແຫຼະ. ອັນນີ້ກໍດີຂຶ້ນແລ້ວ. ຊິພາໄປແລ້ວເອົາງົບໂຕນີ້ແຫຼະ. ບໍ່ເອົາ ບໍ່ເອົາ ອັນນີ້ກໍດີຂຶ້ນແລ້ວ. ຄືດີຂຶ້ນໄວແທ້. ກະເຮົາ ບາ ແປນຄັກແທ້ບາດນີ້ພີ່ນ້ອງເອີຍ ເອີດເຕີດຢູ່. ມັນກໍຈຶ່ງວ່າຫຼົ່ນເນາະ ໃບລູຕົ້ນ ລູຕົ້ນນີ້ພີ່ນ້ອງເອີຍ. ນີ້ ບໍ່ແມ່ນພາກ້ຽວເພິ່ນບໍ່? ບໍ່ພາກ້ຽວ ພາຜ່າແຫຼະ ຕາມເບິ່ງ. ຄັນບໍ່ຕົ້ນຍັນພາກ້ຽວນີ້ ຄັນພາຜ່ານີ້ຊິນັ້ນແຫຼະເນາະ. ເບິ່ງຕົ້ນມັນ ມັນໃບມັນຫຼົ່ນໄດ໋ພີ່ນ້ອງນີ້ ກວດແຕ່ລະມື້ລາວວ່າ ເຕັມຢູ່ວ່າຊັ້ນ ແປນເຕີດໆຢູ່ ກວດທ່ຽວແຕ່ຈຸດ. ມາພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ພົບເຈີກັນກັບບ່າວຕູນເນາະ ເຂົ້າມາຫາທາງນ້ອງປັອບເພິ່ນ. ມື້ວານນີ້ກໍບໍ່ໄດ້ມາເບິດມື້ ມື້ວານນີ້ກໍໄດ້ ວ່າຊິມາຊ່ວງແລງ ແລະ ບ່າວຕູນກໍເລີຍບໍ່ໄດ້ເຂົ້າມາຫາທາງນ້ອງເພິ່ນເນາະ. ມາອີກບາດນີ້ແປນເອີດເຕີດຢູ່. ສະບາຍດີ ສະບາຍດີ. ໂດຍ ຢູ່ດີມີແຮງ. ໂດຍ ເຊົາແລ້ວບໍ່? ກະໄຄແດ່ແລ້ວ ໄຄແດ່ແລ້ວ. ໂດຍ ແນ່ ດີແລ້ວຊັ້ນ ຄຳວ່າໄຄແດ່. ໂດຍ ບໍ່ໄດ້ເມື່ອຍແລ້ວຫວາ? ກະຍັງເມື່ອຍຢູ່. ຍັງເມື່ອຍ. ຄັນບໍ່ໄດ້ໄປເຮັດວຽກກະທຳມະດາເນາະ ໄປເຮັດວຽກໄກກະເມື່ອຍ ເພາະວ່າກິນເຂົ້າຍັງບໍ່ຄ່ອຍຫຼາຍ ແຕ່ກະຮູ້ສຶກດີຂຶ້ນແລ້ວ. ໂດຍ ເມື່ອຍແລ້ວນອນຊັ້ນ. ເອົ້າເນາະ ຊັ້ນເມື່ອຍບໍ່? ເຮັດໄດ້ຊະ ແມ່ນບໍ່ລະ? ບໍ່ ນອນແລ້ວ ຫາກັນນອນ ເມື່ອກີ້ນີ້ກວາດອັນນີ້ແລ້ວເດ້. ບໍ່? ແມ່ນ. ກໍຈັ່ງວ່າ ອ້າຍເບິ່ງຄືຈັ່ງວ່າອັນນັ້ນແທ້. ຫຶ? ຕົ້ນມັນຖືກພາກ້ຽວບໍ່ຈະ? ບໍ່ຮູ້ຄືກັນ ຫຼົ່ນຄູ່ມື້ເລີຍ ເຮົາຕ້ອງກວາດໄດ້ຄູ່ມື້ເລີຍ. ມື້ໃດບໍ່ກວາດກະເຕັມ ຄືຈັ່ງຊັ້ນແຫຼະເນາະ. ແມ່ນ. ບໍ່ນັ້ນກໍຫາກໍກວາດເມື່ອວານນີ້ ແຕ່ມື້ເຊົ້ານີ້ບໍ່ໄດ້ກວາດ. ຫຼົ່ນລົງອີກບາດນີ້. ຫຼົ່ນລົງອີກ. ໂອ້ຍເນາະ ເປັນແນວນັ້ນບາດນີ້ ຄືວ່າແລ້ວ ມັນ ໄດ້ວ່າຢ້ານພາກ້ຽວ. ໂດຍ ຖ້າພາຜ່າຊິອີກແບບໜຶ່ງນີ້ເນາະ. ແມ່ນ ຊິຕົກອອກມາເລີຍ. ພາກ້ຽວນີ້ມັນຊິຄ່ອຍອັນນັ້ນໄປເລີຍເດ້ ຄ່ອຍຕາຍລົງມາເລີຍ ໃບເລີ່ມຫຼົ່ນລົງ ຫຼົ່ນລົງແລ້ວ. ໂດຍ ປະມານນັ້ນ. ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນ? ກິນຊີ້ນ ແມ່ຊື້ໃຫ້ຕັ້ງແຕ່ ຊີ້ນ. ໂດຍ ຊີ້ນຫຍັງນະ? ຊີ້ນໝູ. ຊີ້ນໝູ. ໂດຍ ຊື້ໃຫ້ແຕ່ມື້ວານນີ້ ເພາະວ່າເຂົາເຈົ້າຂຶ້ນເຮືອນໃໝ່ເດ້ ກໍຢ້ານຂ້ອຍຊິຢາກກິນຄືກັນຫັ້ນນະ. ແມ່ຂ້ອຍກໍເລີຍຊື້ໃຫ້ກ່ອນ ເພາະວ່າຢ້ານອົດບໍ່ໄດ້. ໂດຍ ເຮືອນໃໝ່ໃຊ່ລະ? ໃຜຂຶ້ນເຮືອນໃໝ່? ເຮືອນໃໝ່ໂຕນີ້ເດ້ ຂຶ້ນເຮືອນໃໝ່. ອັນນີ້ບໍ່? ໂດຍ ເຮືອນຫຼັງເຮັດນີ້ບໍ່? ແມ່ນ. ເພິ່ນຂຶ້ນມື້ວານນີ້. ໂດຍ ໂອ້ ເຈົ້າກໍໄດ້ນັ່ງເບິ່ງຊື່ໆແຫຼະຊະນີ້. ນັ່ງເບິ່ງຊື່ໆ ບໍ່ໄດ້ໄປຊ້ຳ. ກິນຫຍັງກໍບໍ່ໄດ້ຕິ? ກິນຫຍັງກໍບໍ່ໄດ້. ຊະເນາະ ໂອ້ຍ ທໍລະມານແທ້ເດ້ພີ່ນ້ອງເອີຍ. ໂດຍ ກໍເລີຍນອນໝົດມື້ ເມື່ອວານນີ້ນະ. ມີໃຜເຂົ້າມາຫາວານ? ມີບ່າວບຸນກັບບ່າວຫຼີ. ບໍ່? ໂດຍ. ວານນີ້ເດ້? ໂດຍ. ອາຈານລາວໄດ້ເຂົ້າມາຢູ່ບໍ່? ບໍ່. ບໍ່ໄດ້ເຫັນເພິ່ນບໍ່? ໂດຍ. ຢ້ານວ່າເພິ່ນມາບອກວ່າ ໄມ້ຈາກບ້ານເຮືອນເຈົ້າຊິມາສົ່ງມື້ນັ້ນມື້ນີ້ເດີ. ໂດຍ. ຍັງຢູ່ບໍ່? ຍັງ. ມື້ໃດເດ້ເນາະ? ໂດຍ. ມື້ໃດເດ້ພີ່ນ້ອງເອີຍ. ແມ່ນ. ແຕ່ມາຊ່ວງຟ້າຝົນລົງແຮງນີ້ກໍ ຫ້ວຍ ຍາກອີກແຫຼະ. ແມ່ນ. ໃນການໄປການມາທາງຂຶ້ນນີ້ກໍໄດ້. ໂດຍ. ປຸກຍໍນີ້ກໍຊິລຳບາກອີກແຫຼະ. ເອົາອີ່ຫຼີ ປ້ອບເອີຍ. ດີບໍ່ດີເປັນໄມ້ຊ້ຳ. ອ້າວ ນັ່ງແບບເສົານັ່ງໝົດແລ້ວ ແລ້ວກໍນັ່ງປັກຕາກຝົນແລ້ວ. ປະມານນັ້ນແຫຼະ. ເຮັດໄດ້ຊະເນາະ. ໂດຍ. ມັນເລີ່ມຕົ້ນກໍຍັງ ບໍ່ມີ ຍັງຜິດພາດເດ້. ໂດຍ. ບໍ່ແມ່ນວ່າເວົ້າໄດ້ພີ່ນ້ອງເອີຍ ນ້ອງປັອບນີ້ກໍປາດໂທ້ໂປ້ ຕັ້ງແຕ່ເລື່ອງທີ່ວ່າ ດິນ ເລື່ອງດິນເລື່ອງດອນທີ່ຈະຕຽມຊື້ດິນຊື້ຫຍັງພຸ້ນແຫຼະ. ໂດຍ. ແລ້ວບັດນີ້ລະມັນຊິວ່າຈັ່ງໃດພີ່ນ້ອງ ມີຜູ້ໃຫຍ່ເພິ່ນລະ. ໂດຍ. ທີ່ຜ່ານມາພີ່ນ້ອງອາດຈະຮູ້ດີເນາະ ບ່າວຕູນກໍເຄີຍໄດ້ເປີດໃນຄລິບບ່າວຕູນໃຫ້ຟັງຢູ່ ທາງບ່າວບຸນສາລະວັນ. ໂດຍ. ຕາມແທ້ຈິງມັນແລ້ວນັ້ນ. ໂດຍ. ຜູ້ໃຫຍ່ທ່ານນັ້ນຕິດຕໍ່ມາອ້າຍກ່ອນບ່າວບຸນອີກເດ້. ແລ້ວວັນນີ້ທາງອ້າຍກໍເລີຍ ເພິ່ນກໍຖາມຫຼາຍສິ່ງຫຼາຍຢ່າງ ມີຢູ່ໃນ WhatsApp ນີ້. ໂດຍ. ເບີ WhatsApp ເພິ່ນຕິດຕໍ່ມາທາງນີ້ເດ້. ໂດຍ. ຢາກຟັງບໍ່ຈັກໜ້ອຍໜຶ່ງ? ບໍ່ຟັງກໍຢ່າເນາະ. ບໍ່ຟັງ. ບໍ່ຟັງກໍຢ່າ ມັນບັ່ນທອນຈິດໃຈ. ໂດຍ. ນັ້ນແຫຼະພີ່ນ້ອງເອີຍ ແລ້ວກໍມັນກໍເລີ່ມ ເປະແລ້ວເຈືອກກໍ ແຕ່ຊ່ວງນັ້ນແລ້ວກໍ ໂອ້ຍ ແລ້ວກໍເລີຍ ສຸດທ້າຍແລ້ວກໍບໍ່ໄດ້ຊ່ອຍນະພີ່ນ້ອງເອີຍ ຈົນໄດ້ຜູ້ອື່ນເນາະ ຫຼືວ່າຜູ້ໃຫຍ່ທ່ານອື່ນເພິ່ນໄດ້ຊົດຊ່ອຍລວບລວມກັນ ກໍຈົນໄດ້ທີ່ໄດ້ດິນໄດ້ດອນ ກໍຊິວ່ານີ້ເນາະ ເສຍຂວັນໄປຫຼາຍເຕີບ. ຕໍ່ມາກໍແມ່ນເສົາບາດນີ້. ໂດຍ. ເສົານີ້ກໍມາຫາລາວສອງຮອບ ສີ່ຫ້າຮອບພຸ້ນນະ. ສອງຮອບສາມຮອບພຸ້ນນະເນາະ. ຮອບແລກນີ້ກໍໄດ້ຢູ່ຈັກເສົາເກາະ? ສອງ. ສອງເນາະ. ກັບຄືນ ຮອບສອງມາບາດນີ້. ໂດຍ. ຮອບສອງມາໄດ້ຈັກເສົາ? ຂ້ອຍບໍ່ຈື່. ຈຳບໍ່ໄດ້ແຫຼະ. ເບິ່ງເດີ ຫຍັງນະ? ນັດ. ຮະ? ໝາກນັດ. ໂອ້ຍ ຍັງເຮັດເລື່ອງເຕັມໆກັນແທ້. ໂຕ ໝາກນັດ. ໂດຍ. ບໍ່ແມ່ນໝາກນີ້ໜ່ວຍເນາະ? ບໍ່ແມ່ນ. ຈົ່ງໃຫ້ອ້າຍເນາະ. ບໍ່? ໂດຍ. ບໍ່ ແຕ່ວ່າກິນມື້ນັ້ນແຊບອີ່ຫຼີເດ້ພີ່ນ້ອງ. ໂດຍ. ເບິດແລ້ວບໍ່? ຍັງບໍ່ສຸກ. ຍັງບໍ່ສຸກບໍ່? ໂດຍ. ບໍ່ ວ່າແລ້ວກໍໂຕນັ້ນມີຢູ່ບໍ່ລະ? ມີ. ມີຄືກັນບໍ່? ຍັງບໍ່ສຸກ. ແຕ່ວ່າຍັງບໍ່ທັນໃຫຍ່ເທື່ອ. ໃຫຍ່ແລ້ວ ແຕ່ໃຫຍ່ ຍັງບໍ່ສຸກ. ຍັງບໍ່ທັນແກ່ຕິ? ໂດຍ. ແຕ່ໂຕນີ້ນີ້ຄືຊິເບິດແລ້ວໂຕນີ້ເນາະ? ບໍ່ເຫຼືອ. ມຸມໂຕນີ້ໄດ໋. ຍັງຢູ່ສອງສາມໝາກ. ຫັ້ນເດ້ ຍັງເຫຼືອຫ້າເດ້ ຍັງເຫຼືອຫ້າໝາກ. ສອງສາມໝາກ. ສອງບວກສາມ. ບໍ່ທັນບໍ່ຕູນເລີຍ. ສອງບວກສາມເປັນເທົ່າໃດຊະ? ໂອ້ໂຫ ເອີຍ ເວົ້າເນາະ ບໍ່ຈັກໄດ້ຈັ່ງໃດ. ເອົາ ໜຶ່ງບວກໜຶ່ງເດ້. ຮະ? ບາດນີ້ ໜຶ່ງບວກໜຶ່ງ ໜຶ່ງບວກໜຶ່ງກໍເປັນຫຍັງກໍ? ໜຶ່ງບວກໜຶ່ງກໍ 21 ຕົວ ບໍ່ຮູ້ກໍບໍ່ຕ້ອງກິນ. ແລ້ວກໍຄືແມ່ນຫຍັງ ຍັງວ່າໜຶ່ງບວກໜຶ່ງເປັນ 21? ເອົາ ບໍ່ເຫັນບໍ່ ຄົນເຂົານິຍົມມັກຫຼາຍໆ ໜຶ່ງບວກໜຶ່ງເທົ່າໃດ 21. ເຈົ້າກໍບໍ່ຕ້ອງກິນ. ເຮີ້ຍ ແກະມວຍກັນກິນ. ໂອ້ຍເນາະ ໄປວ່າເວົ້ານີ້ ບໍ່ຕູນໄດ້ຍິນໄປກໍເວົ້າໝົດເອົາ. ໜຶ່ງບວກໜຶ່ງນີ້ໃຜກໍ່ ນ້ອງແຕ່ງຈິງ ເວົ້າຊີ້ແຫຼະ ໜຶ່ງບວກໜຶ່ງເປັນເທົ່າໃດລະບ່າວ? ໜຶ່ງບວກໜຶ່ງກໍເປັນສອງຕົວວ່າ 21 ເພິ່ນວ່າ ຈັ່ງໃດຈັ່ງວ່າ 21 ວ່າ ມາພີ້ພໍ້ພີ້ອີກແລ້ວ ຄຳຄົມມາແຕ່ໃສນີ້ ໃຜພາເວົ້າ? ຄົນດັງເນາະ. ໃຜເວົ້າ ໃຜເວົ້ານະ? ຄົນດັງ. ດັງກໍແມ່ນໃຜຊະດອກ. ຄົນຢູ່ໃນຕິກຕັອກ. ໂອ້ ໄປເບິ່ງໃນຕິກຕັອກ. ແມ່ນ. ໂອ້ຍ ໜຶ່ງບວກໜຶ່ງເທົ່າໃດ? 21 ເນາະ. ເປັນຈັ່ງໃດຄືຈຶ່ງວ່າ 21? ມັນໄປບວກ ກໍບໍ່ຕ້ອງກິນ. ມັນໄປບວກແນວໃດ? ກໍບໍ່ຮູ້ຄືກັນ. ແມ້ແຕ່ເຈົ້າຂອງຍັງບໍ່ຈັກເນາະ. ເອົ້າ ກໍເຂົາເຈົ້າບອກວ່າ ເຈົ້າທາຍມາ ເຈົ້າທາຍຖືກ ຂ້ອຍຊິໃຫ້ໂລຊັນອັນໜຶ່ງເດີ. ໜຶ່ງບວກໜຶ່ງເທົ່າໃດ? 21 ເອົ້າ ໄດ້. ກໍໄດ້ຄືກັນ. ແມ່ນບໍ່? ແມ່ນ. ເນາະ ພີ່ນ້ອງເອີຍ ແນວນີ້ກໍມີເນາະ. ແມ່ນ. ໂອ້ຍ ຂອບໃຈຫຼາຍໆເດີຊັ້ນເດີ. ເວົ້າລວມບັກນັດ ພີ່ນ້ອງເອີຍ. ໂດຍ. ເພິ່ນເວົ້າຢູ່ໃນກໍມີຫ້າໝາກ ສອງສາມໝາກ ບ່າວຕູນໄດ້ລວມໃຫ້ເປັນຫ້າ. ເພິ່ນເວົ້າມາວ່າໜຶ່ງບວກໜຶ່ງເປັນເທົ່າໃດວ່າຊັ້ນເນາະ ໃນໃຈບ່າວຕູນກໍໜຶ່ງບວກໜຶ່ງກໍເປັນສອງນັ້ນແຫຼະວ່າ ຊັດໃສ່ 21 ຜູ້ບາດນີ້ ປະ ໄປໄດ້ໃດ 21 ໂອ້ຍ ເມື່ອຍນຳເດ້ເນາະ. ໂດຍ. ເອົາ ເປັນຄຳຄົມຂອງເພິ່ນວ່າຊັ້ນຊະເນາະ ເວົ້ານົວຫົວມ່ວນພີ່ນ້ອງເອີຍ. ໂດຍ. ໝາກໝີ່ສຸກແລ້ວບໍ່ນາງ? ໝາກທຸລຽນນະ. ໝາກທຸລຽນເຈົ້ານັ້ນ. ໝາກທຸລຽນສາຍພັນໝາກອຶ. ໝົດແລ້ວ. ໝາກທຸລຽນ ໝາກທຸລຽນສາຍພັນໝາກອຶ. ໂດຍ. ມັນຄືຈັ່ງວ່າແນວນັ້ນບາດນີ້? ເອົາ ກໍແນວມັນແຫຼະເນາະ. ຮະ ໝາກທຸລຽນກໍໝາກທຸລຽນ. ໝາກທຸລຽນສາຍພັນໝາກອຶ ອັນນີ້ນະ. ອັນນີ້ບໍ່? ແມ່ນ. ໂອ້ຍ ເອົາ ແນວໃດຈັ່ງວ່າສາຍພັນໝາກອຶ? ເຄືອໝາກອຶມັນລາມຂຶ້ນບໍ່? ບໍ່. ມັນເປັນແນວໃດ? ໝາກມັນກ້ຽງຄືໝາກອຶນີ້? ແມ່ນ. ມັນບໍ່ມີໜາມ? ກໍມີຢູ່ ແຕ່ວ່າມີໜ້ອຍດຽວ ບໍ່ໄດ້ຫຼາຍຄືກັບຕົ້ນທຸລຽນຂອງໄທຫັ້ນນະ. ອັນນີ້ລະຂອງລາວລະມັນຊິໜ້ອຍ ແບບມັນບໍ່ໄດ້ ເຂົາເອີ້ນວ່າແນວໃດກໍ ຂ້ອຍກໍບໍ່ຮູ້ຄືກັນ ແຕ່ກໍຮູ້ວ່າທຸລຽນສາຍພັນໝາກອຶ ໜາມບໍ່ຄ່ອຍຫຼາຍ. ເນາະ ໄອ້ຄຳໃດທີ່ບ່າວຕູນບໍ່ຮູ້ກໍຍັງໄດ້ຍິນເດ້ພີ່ນ້ອງເອີຍ. ໂອ້ ນ້ອງປັອບເນາະ ທຸລຽນສາຍພັນໝາກອຶ. ໂດຍ. ໜາມມັນມີຢູ່ແຕ່ບໍ່ຫຼາຍ. ແມ່ນ. ກໍຄືຄວາມໝາຍນີ້ກໍໝາກໝີ່ນີ້. ແມ່ນ. ໂອ້ ຖ້າກ້ຽງອີກໜ້ອຍໜຶ່ງນີ້ແມ່ນໝາກອຶກໍຄັກເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາເນາະ ກະແມ່ນຄວາມນ້ອງເພິ່ນແຫຼະພີ່ນ້ອງເອີຍ. ໂດຍ. ໝາກມັນໃຫຍ່ໆຄ້າຍໆກັນນະ ແຕ່ມັນບໍ່ມີໜາມ ຊື່ໜາມກັນໜ້ອຍໜຶ່ງ. ໂດຍ. ແຕ່ວ່າອັນນີ້ມັນເປັນຕົ້ນໝາກໝີ່ຫຍັງອັນນີ້ນະ? ໝາກໝີ່ໜັງບໍ່? ບໍ່ ໝາກໝີ່ເປື່ອຍຄືກັນ. ໝີ່ເປື່ອຍ. ໂດຍ. ຫາກສ່ວນຫຼາຍຢູ່ພີ້ມີແຕ່ໝາກໝີ່ເປື່ອຍເນາະ. ແມ່ນ. ໝາກໝີ່ໜັງບໍ່ມີບໍ່? ກະເຂົາເຈົ້າບໍ່ໄດ້ ບໍ່ຮູ້ຄືກັນ ຈັກເພິ່ນໄປຢູ່ໃສ. ໃຜໄປຢູ່ໃສ? ໝາກອຶ ໝາກທຸລຽນນີ້ນະ. ໝາກໝີ່ໜັງຫັ້ນເດ້. ແມ່ນ. ມີສາຍພັນເພິ່ນບໍ່ເຫັນບໍ່? ເຫັນຢູ່ ແຕ່ວ່າ ເຮົາບໍ່ໄດ້ປູກ. ແມ່ນ. ເຫັນແຕ່ຂອງເຂົາເຈົ້າ. ແມ່ນ. ໂອ້ຍ ປູກເບິ່ງ ມັນກໍແຊບໄດ໋ ສ່ວນຕົວອ້າຍມັກ. ປູກແລ້ວ ທຸລຽນໜັງ ອັນວ່າເວົ້າ ທ່ານເວົ້າໄປແລ້ວ ໂອ້ຍ ທຸລຽນໜັງວ່າຊັ້ນ ໝາກໝີ່ໜັງ. ໝາກທຸລຽນໜັງ. ໂອ້ຍ ສາຍພັນໝາກອຶ. ບໍ່ແມ່ນສາຍພັນໝອນທອງ ໝອນທອງ ບໍ່ແມ່ນບໍ່? ບໍ່ແມ່ນ. ສາຍພັນໝາກອຶ. ສາຍພັນໝາກອຶ. ໂອ້ ເປັນປະເທດລາວເຮົາເດ້. ບໍ່ແມ່ນປະເທດໄທ ຊິສາຍພັນອີ່ຫຍັງເກາະ? ເປັນສາຍພັນ ໝອນທອງ. ໝອນທອງ. ໝອນທອງກ້ານຍາວຈັ່ງຊີ້ ຫຍັງປະມານນີ້ ຫຼາຍຢູ່ດອກສາຍພັນເພິ່ນນະ. ໂດຍ. ແຕ່ຂອງເຮົານີ້ມີສາຍພັນດຽວ. ໂດຍ. ບໍ່ມີບໍ່ສາຍພັນໝາກແຕງ? ໂອ້ ກະແນວແຫຼະ. ໝາກອຶ ໝາກອຶ ໝາກອຶບໍ່? ແມ່ນໝາກແຕງ ໝາກອຶ. ຢ້ານວ່າເນາະ ມີໝາກຕົງໝາກແຕງ. ບໍ່ມີ. ອັນນີ້ລະໝາກໝີ່ ໝາກທຸລຽນສາຍພັນໝາກອຶ. ໝາກແຕງມົງແຕງໂມເດ້? ບໍ່ແມ່ນ. ຄັນບໍ່ເຊື່ອ ຕ້ອງໄປຖາມນ້ອງໄຊເບິ່ງ ຫຼືວ່ານ້ອງໄວເບິ່ງ. ນ້ອງໄວຮູ້ໂລດ ຄັນເຈົ້າບອກວ່າ ນ້ອງໄຊມີທຸລຽນສາຍພັນໝາກອຶເຮືອນເຈົ້າບໍ່? ຄັນເພິ່ນມີເພິ່ນຊິບອກອ້າຍໂລດ. ອັນນີ້ນີ້ ແມ່ນ ເພິ່ນຊິຮູ້ໂລດ. ອັນນີ້ນີ້ເພິ່ນເວົ້າມາບໍ່ນີ້ນະ? ນ້ອງໄຊ ນ້ອງໄຊ ນ້ອງອັນໄວນັ້ນບໍ່? ເວົ້າຄືກັນເບິດເລີຍ. ເອົາມາແຕ່ໃສຄຳນີ້ນະ? ກະບໍ່ຮູ້ຄືກັນ ດິນນຳກັນລະພາເວົ້າ. ຕັງຫຼາຍໆ. ຄິດເອງວ່າຊັ້ນເຖາະ. ແມ່ນ. ໂອ້ ເນາະ ກໍເລີຍ ກໍແນວຄ້າຍໆ ມັກອຶເດ້. ກໍເລີຍຕັ້ງໄປຊະ. ໂອ້ຍ ເນາະ. ໂດຍ. ຕັ້ງສາຍພັນໝາກອັນນີ້ເພິ່ນກໍໄດ້ ຈຶ່ງແມ່ນບໍ່ຄືໝູ່. ໝູ່ເດ້ ຊື້ໝອນທົງໝອນທອງໄປ ເພິ່ນສາຍພັນໝາກອຶ ເຮັດເອດເປດຢູ່ ເຮັດເອດເປດຢູ່ ຊິງາມໝ່ອງໃດ? ກໍມັນເປັນເອກະລັກຂອງມັນເນາະ. ບໍ່? ແມ່ນ. ເຮັດ ຫາກແຕ່ວ່າແກງແຊບເລີຍເນາະ. ແມ່ນ. ແກງກັບໜໍ່ໄມ້ເນາະ. ໂດຍ. ຄັກຢູ່ພີ່ນ້ອງເອີຍ. ວ່າແລ້ວບໍ່ໄດ້ໄປຫາໜໍ່ໄມ້ບໍ່? ບໍ່ໄດ້ໄປຫາ. ບໍ່ໄດ້ໄປ. ໂດຍ. ອາດຊິຕອນທ່ຽງ ອາດຊິເປັນແມ່ໄປ ເພາະວ່າຂ້ອຍຍັງແບບຮູ້ສຶກວ່າເມື່ອຍ ຂະໜາດເຮົານັ່ງຊື່ໆ ຈັ່ງຊີ້ກໍຍັງເມື່ອຍ. ບໍ່ແຂງແຮງ. ແມ່ນ. ກິນເຂົ້າຍັງບໍ່ຫຼາຍ. FC ເພິ່ນວ່າໃຫ້ບ່າວຕູນໄດ້ພານ້ອງປັອບໄປກວດແດ່ກວ່າວ່າຊັ້ນ ໄປເຊັກຮ່າງກາຍແດ່ວ່າຊັ້ນ ໄປພົບແພດພົບໝໍແດ່ວ່າຊັ້ນ. ໄປບໍ່ ອ້າຍຊິພາໄປ. ເປັນຫຍັງ? ຂ້ອຍຢ້ານ ຈັກໜ້ອຍລະເຂົາບອກວ່າເປັນນູ້ນເປັນນີ້ ເປັນສະຕິງນັ້ນນະ. ເອົ້າ ຊິເປັນຫຍັງ ໃນເມື່ອເພິ່ນຮູ້ກໍດີຕົວະ ເຮົາກໍຈັ່ງຊິໄດ້ຮັກສາຖືກ. ເຮົາຊິບໍ່ມີເງິນ. ນີ້ແຫຼະ ລະອ້າຍກໍຊິເອົາເງິນ ສ່ຳນີ້ບໍ່ພໍດອກ. ອ້າວ ງົບຈົນ ເຮົາມີເງິນຫຼາຍໆກ່ອນ. ບໍ່ຂະໜາດນັ້ນຕິ. ອີ່ຫຼີເນາະ. ງົບສົມທົບນຳອ້າຍນີ້ແຫຼ້ວ ງົບເຮັດເຮືອນເຈົ້ານີ້ແຫຼະ. ອັນນີ້ກໍດີຂຶ້ນແລ້ວ. ຊິພາໄປແລ້ວເອົາງົບໂຕນີ້ແຫຼະ. ບໍ່ເອົາ ບໍ່ເອົາ ອັນນີ້ກໍດີຂຶ້ນແລ້ວ. ຄືດີຂຶ້ນໄວແທ້? ກະເຮົາກິນຢານີ້ເດ້. ຕອນເຮົາກິນທຳອິດແມ່ນບໍ່? ເຮົາຮູ້ສຶກວ່າເຮົາຍ່າງໄປໜ້ອຍດຽວ ເຮົາຫາຍໃຈຈັ່ງຊີ້ ເຮົາກໍຮູ້ສຶກວ່າເມື່ອຍ ເພາະວ່າເຂົາເຈົ້າບອກວ່າພະຍາດຫັ້ນຊິຕື່ນ. ແບບນີ້ຫັ້ນນະ. ເຮົາກໍເລີຍເມື່ອຍໄປເບິດ ເຮັດຫຍັງກໍເມື່ອຍ ເພາະວ່າຢາຕົວຫັ້ນເຂົ້າໃນຮ່າງກາຍເຮົາເດ້. ກໍເລີຍເຮັດໃຫ້ເຮົາເມື່ອຍ ເຮັດວຽກໜ້ອຍດຽວກໍແບບຄ້າຍໆຊິຫາຍໃຈບໍ່ອອກຈັ່ງຊີ້ ຫາຍໃຈປືດຫັ້ນນະ. ເຂົາເຈົ້າຫັ້ນ ເຂົາເຈົ້າເຫັນ ເຂົາເຈົ້າໃຫ້ກິນຢານີ້ລະ ເຂົາເຈົ້າໃຫ້ຢູ່ເຮືອນ ໃຫ້ພັກຜ່ອນວ່າຊັ້ນຊະ. ແມ່ນ ແຕ່ຂ້ອຍຫັ້ນໄປຕາມທາງກໍມີແຕ່ເຂົາເຈົ້າສີດຢາ ແລ້ວກໍກວ່າຊິໄປຮອດສວນໄດ້ກໍເປັນຊົ່ວໂມງພຸ້ນນະ ຍ່າງໄປ. ເມົາແລ້ວນະວ່າ. ແມ່ນ ກໍເລີຍເມື່ອຍ ແລ້ວກໍແບບນີ້ເຮົາເຮັດວຽກນຳເດ້ ບໍ່ໄດ້ກິນເຂົ້າເຊົ້ານຳ ແລ້ວກໍເຮັດເມື່ອຍ ຢາກເຂົ້າຢາກນ້ຳນຳອີກ. ແມ່ນ ໄປຄູ່ມື້ ແລ້ວແບບເຮົາຍັງບໍ່ມີຂອງກິນເລີຍເດ້ ເຮົາກິນເຂົ້າຫັ້ນໜ້ອຍດຽວແຮງ ປະມານສອງສາມຄຳກໍຢາແລ້ວ ເພາະວ່າເຮົາກິນແຕ່ເຂົ້າຢ່າງດຽວເດ້ ບໍ່ໄດ້ກິນຫຍັງເລີຍ. ກັບບໍ່ມີ? ຮະ? ກັບອາຫານນະ? ບໍ່ມີເລີຍ. ບໍ່ມີ? ແມ່ນ. ກິນແຕ່ເຂົ້າເປົ່າໆນີ້? ແມ່ນ. ມັນກໍບໍ່ແຊບແລ້ວ. ກໍບໍ່ແຊບພ້ອມ ແລ້ວບັດນີ້ລະ ເຮົາກໍຮູ້ສຶກວ່າບໍ່ຢາກນຳ ມັນເຮັດລຸກລະອັກ ເຂົາເອີ້ນວ່າແນວໃດ? ມັນ ຮະ? ແນວໃດເກາະ? ເຮັດລະອຸກລະອັກ. ມັນເຮັດໃຫ້ເຮົາບໍ່ຢາກ ມັນລະອຸກ ແມ່ນ ມັນລະອຸກລະອັກ. ແມ່ນ ໃນທ້ອງເຮົານະ. ມັນເຮັດແບບອຶ້ງຕຶ້ງ ບໍ່ຢາກເຂົ້າໄປເລີຍແມ່ນບໍ່? ແມ່ນ. ທ້ອງເບື່ອອາຫານໄປເລີຍ. ແມ່ນລະ. ຮູ້ສຶກວ່າບໍ່ຢາກເຂົ້ານຳ ແລ້ວບັດນີ້ລະເຮົາກໍເມື່ອຍແມ່ນບໍ່? ເຮົາຢູ່ຊື່ໆເຮົາກໍເມື່ອຍ ຊິບໍ່ຢາກ ຂະໜາດໝູ່ມາຫຼິ້ນນຳກໍບໍ່ຢາກເວົ້າ ບໍ່ຢາກອັນນັ້ນນຳໝູ່ ຢາກຢູ່ຊື່ໆ. ມັນຫງຸດຫງິດໄປເບິດເລີຍບາດນີ້ ບໍ່ມີອາລົມຊິເວົ້ານຳແຫຼະ. ໂດຍ. ເມື່ອຍເນາະ. ແມ່ນ ຮູ້ສຶກວ່າເມື່ອຍ ແບບເວົ້າຄຳຕໍ່ຄຳກໍເມື່ອຍ. ບໍ່ຕິແຫຼະຊັ້ນເນາະ. ແຕ່ວ່ານີ້ໄຄດີແລ້ວ. ດີຂຶ້ນແລ້ວບໍ່? ແມ່ນ. ເອົານະ ງົບນຳອ້າຍນີ້ມີຢູ່ 5 ລ້ານ 6 ລ້ານນີ້ ຊິພາໄປ. ດີຂຶ້ນແລ້ວ ຄັນບໍ່ດີຂຶ້ນອາດຊິບໍ່ເຫັນດອກ. ຢ້ານວ່າເນາະ. ຄຳຊັ້ນລະຊິພາໄປກວດ FC ເພິ່ນແນະນຳໃຫ້ພາໄປແດ່ ເຊັກຮ່າງກາຍແດ່ວ່າຊັ້ນ. ໂດຍ ຄັນມື້ໃດລະບໍ່ດີຂຶ້ນອີ່ຫຼີກໍຊິພາໄປກວດ. ຈະເອົາງົບກໍບໍ່ມີແຫຼະ ກໍມີແຕ່ເອົາງົບທີ່ຈະເຮັດເຮືອນເຈົ້ານີ້ແຫຼະ. ເສຍໃຈ. ເອົາ ເຮັດໄດ້ຊະເນາະ. ໂດຍ. ເຖິງເທື່ອບັດເຮັດເຮືອນແລ້ວ ບັດຮ່າງກາຍບໍ່ແຂງແຮງ ເຮັດໄດ້ຊະ ຊິບໍ່ໄດ້ນອນເຮືອນໃໝ່ຊະບໍ່? ແມ່ນ. ເນາະ. ໂດຍ. ກໍບໍ່ເປັນຫຍັງ ເບິ່ງໄປກ່ອນ. ເບິ່ງໄປກ່ອນ. ໂດຍ ເພາະວ່າສອງມື້ນີ້ກັບມື້ວານນີ້ກັບມື້ນີ້ກໍຮູ້ສຶກດີຂຶ້ນແລ້ວ. ໄຄຢູ່ຊັ້ນ ໄຄຢູ່ດອກເນາະ. ກໍບໍ່ໄດ້ແບບ ບໍ່ໄດ້ເຈັບທ້ອງແລ້ວ. ເພາະວ່າຕອນເຮົາກິນຢາຫັ້ນເຈັບ ຕອນຍັງບໍ່ໄດ້ກິນກໍບໍ່ໄດ້ເຈັບ ພໍກິນຢາປຸບ ເຮົາຮູ້ສຶກວ່າເຈັບທ້ອງ. ເຂົາບອກວ່າພະຍາດຊິຕື່ນ ເຂົາຊິຕາຍ. ພະຍາດຕື່ນວ່ານີ້ ໂອ້ຍເນາະ. ຈັກຊິຊື້ຫຍັງມາຝາກນ້ອງປັອບນີ້ ຊື້ຫຍັງດີ ກິນຫຍັງບໍ່ໄດ້ເລີຍ. ແມ່ນ ເຂົາເຈົ້າກິນ ເຮົາກໍໄດ້ແຕ່ແນມເບິ່ງແບບນີ້. ເຂົ້າຕົ້ມເຂົ້າໜົມນີ້ກໍບໍ່ໄດ້ຕິເນາະ. ບໍ່ໄດ້ເລີຍ ມື້ອື່ນເຮົາບໍ່ກິນແລ້ວຢາ. ເບິດແລ້ວບໍ່? ບໍ່ເບິດ. ເອົາ ກໍກິນໃຫ້ມັນຄົບແລ້ວບໍ? ຄົບແລ້ວ ເຂົາເຈົ້າໃຫ້ອັນນັ້ນ ໃຫ້ກິນທິດໜຶ່ງ ແລ້ວກໍອີກປະມານ 2-3 ມື້ໃຫ້ອົດກ່ອນ ຂອງກິນທີ່ແບບເຮົາກິນບໍ່ໄດ້ນະ. ແລ້ວຈຶ່ງ ເຂົາເຈົ້າກໍເລີຍອົດໃຫ້ແລ້ວກ່ອນ ແລ້ວຈຶ່ງໃຫ້ກິນ. ອົດເອົາ. ແມ່ນ. ກິນໃຫ້ມັນຄົບ ແລ້ວກໍລໍກ່ອນ. ໂດຍ. ເພາະວ່າເຮົາຊິເສຍດາຍຢາຫັ້ນແຫຼະ. ບໍ່ ຢາຮາກໄມ້ແຖວອ້າຍເຮັດນີ້ແຫຼະ. ບໍ່? ແມ່ນ. ເອີ ອັນກິນຢານີ້ບໍ່ໄດ້ແມ່ນຢາອັນນັ້ນບໍ່? ປັດຈຸບັນນີ້ບໍ່ໄດ້ໄປຫາເຮືອນຫາໝໍບໍ່? ບໍ່. ຢາພື້ນເມືອງເຮົານີ້. ແມ່ນ. ຕົ້ມຮາກໄມ້ນີ້. ແມ່ນ. ເອີ ຂອງຍ່າເຮົາເອງ. ເອີ ກິນກ່ອນຈ້ະ ມີແຕ່ຮາກໄມ້ນີ້ກະ ແມ່ນ ກະດີລະ ມັນດີ ມັນເຊົາ. ເຊົາ ເພາະວ່າຫຼາຍຄົນເຊົາ ເປັນແບບດຽວກັນ. ໂດຍ ບາງຄົນນັ້ນເຂົາເຈົ້າບໍ່ມີລູກເລີຍແມ່ນບໍ່? ເຮັດຈັ່ງໃດກໍບໍ່ມີລູກ ເພາະວ່າເຂົາເຈົ້າເປັນຄົນບໍ່ມີລູກເດ້. ກິນຢາໂຕນີ້ ຄັນເຮົາອົດໄດ້ກໍມີນີ້. ເອີ ເມຍນ້າບ່າວຂ້ອຍນີ້. ບໍ່? ແມ່ນ. ໂອ້ ຄັກແນ່ເດ້ ຮາກໄມ້ລາວເນາະ. ແມ່ນ. ຖ້າຜູ້ໃດມີລູກຍາກ ຫຼືວ່າເປັນແມ່ກະແລ້ງເລີຍນີ້ ຕ້ອງກິນໂຕນີ້ບໍ່? ຮາກໄມ້ລາວນີ້. ເອີ ແຕ່ມັນກໍມີອີ່ຫຼີເດ້ນ້ອງເອີຍ ບາງຄົນນະ ແບບວ່າ ຂຶ້ນກັບບາງຄົນ ເຮົາກໍບໍ່ຮູ້ຄືກັນ ເຫັນບໍ່? ບໍ່? ຈັກຊິຫາຍຫຼືບໍ່ຫາຍ ແຕ່ເຮົາເຫັນຫຼາຍໆຄົນກໍຫາຍຄືກັນ. ກໍຖືວ່າໂອເຄເນາະ. ໂດຍ. ແຕ່ກໍບໍ່ຮູ້ ອາດຊິຖືກກັບຮ່າງກາຍເຂົາເຈົ້າບໍ່ຈັກເນາະ. ເອີ ໜ້າຈະແມ່ນ. ແຕ່ວ່າເຮົາກິນອັນນີ້ ວ້າຍ ຖືວ່າເຮົາທຸກຍາກແຮງເລີຍ. ທຸກຍາກ. ແມ່ນ ຄັນຜູ້ໃດອົດບໍ່ໄດ້ກໍຖືວ່າອົດບໍ່ໄດ້ເລີຍ. ແມ່ນແຫຼະ. ອີ່ຫຼີ ນີ້ເມຍນ້າບ່າວຂ້ອຍກິນເປັນປີພຸ້ນນະ. ບໍ່? ກິນຢານີ້ນະ ກິນແຕ່ຈ້ຳ ກິນແຕ່ແບບຂອງແຫ້ງ ເວລາປີ້ງໃຫ້ແຫ້ງ ປີ້ງຊີ້ນໝູບໍ່ ຫຼືປີ້ງປາບໍ່ ໃຫ້ແຫ້ງ. ນະ ລາວໄປໃສຊະ? ໄປຫາໜໍ່ໄມ້ວ່າຈັກ. ຕູ້ ພາກັນໄປທາງໃດ? ໄປຫາໜໍ່ໄມ້. ໂອ້ ເດ້ນະ ລາວກຳລັງໄປພີ່ນ້ອງເອີຍ. ແມ່ນ້ອງປັອບ ໄປຫາທາງໃດນີ້ເນາະ? ໄປຫາບ່ອນແຄມທາງນີ້ ໄປຫາເພິ່ນກໍເມືອ. ແຖວແຄມທາງນີ້. ໂດຍ. ເອີ ກໍໄດ້ຄືກັນ. ໄກຢູ່ ຈະໄປບໍ່ໄກເນາະ. ບໍ່ໄກ. ຍັງວ່າໄປໄກລົງຫ້ວຍລົງຮ່ອງເນາະ ພໍແຮງແຫຼະ. ບໍ່ ຄືກັບແຖວນີ້ກໍອອກເບິດ ແຕ່ວ່າດຽວນີ້ຍັງບໍ່ອອກ. ນະວະ. ແຕ່ວ່າຝັ່ງຫັ້ນຊິອອກກ່ອນ ເພາະວ່າໃກ້ໆນ້ຳຫ້ວຍ. ແຕ່ກໍບໍ່ໄດ້ຫາແຖວນ້ຳຫ້ວຍ. ມືດຝົນມາແລ້ວເດ້ນະ ເພາະຢາເມື່ອກີ້ນີ້. ໂດຍ. ຝົນຊິຕົກເດ້ພີ່ນ້ອງ ມື້ນີ້ຕົກນີ້ ປາດໂທ້ ຍາກອີກແລ້ວ. ໂດຍ. ຊິໄດ້ເມືອບ້ານອີກແລ້ວເນາະພີ່ນ້ອງ. ຄັນນາຂາດ. ຄັນນາຂາດອີກແລ້ວ. ໝ່ອງເກົ່າ. ໂອ້ຍ ໄປເມືອອີກແລ້ວຕິ? ຍັງຢູ່ ບືນບືຮືພຸ້ນແຫຼະ. ມື້ອື່ນມື້ຮື. ຖ້າວ່າຝົນບໍ່ຕົກລົງມາອີກໄດ໋. ໂດຍ. ເອີ ຝົນຕົກລົງມາອີກນີ້ກໍແຮງຊິໜັກໄປມື້ໜ້າອີກ. ຮະ ກະຊັ້ນກໍໃຫ້ກໍເມືອກ່ອນເນາະ. ຢ້ານຈັກໜ້ອຍຊິຖະຫຼົ່ມເບິດ ຊິດູຫຼາຍເດືອນ. ເອີ ບໍ່ມີຄົນມາຖ່າຍຄລິບນ້ອງແລ້ວ. ມີ ທີມງານກໍມີຢູ່ເນາະ. ກໍຊິເບື່ອເບິດແລ້ວ. ຍັງ. ຍັງບໍ່ເມືອບໍ່? ຍັງຢູ່ ຟັງເບິ່ງ. ໂດຍ. ຖ້າວ່ານ້ອງຊາຍເພິ່ນວ່າງກໍຊິຫານ້ອງຊາຍຫັ້ນແຫຼະມາປັ້ນໃຫ້. ໂດຍ. ຜູ້ບໍ່ຕູນເຄີຍຈ້າງເພິ່ນນັ້ນແຫຼະພີ່ນ້ອງເອີຍ. ໂດຍ. ຫາເພິ່ນ. ກະໂພດໄດ໋ປັອບ. ໂພດຫຍັງ? ເອົາ ແຕ່ໝ່ອງເກົ່າໄດ໋ ອັນຄັນນາມັນຂາດນະ. ແມ່ນ ອ້າຍເມືອຮອບນີ້ນະ ອ້າຍເອົາດິນມາແຕ່ໃສ ອ້າຍແບກເອົາມາເລີຍເດີ. ໂອ້ ເມື່ອຍແຕ່ຂົນໃສ່ ສົມມຸດຂາດຢູ່ນີ້ ໄປຂາດຫັ້ນອີກ ແລ້ວກໍຕໍ່ກັນຫັ້ນອີກ ທຸ່ມຕະຫຼອດ ຕະຫຼອດ. ຂາດໝ່ອງອື່ນກໍຊິບໍ່ວ່າຫຼອກ ຂາດໝ່ອງເກົ່ານະ. ເມືອບັດນີ້ອ້າຍຊິຂວ້າອອກມັນແລ້ວຊະ ຂຸດໜອງມັນຂາດໂລດ ແລ້ວເອົາກະສອບມາລຽງໆໆໃສ່ ແລ້ວນ້ຳຫຼາຍກໍໃຫ້ມັນລົ້ນໄປເລີຍບາດນີ້. ເອົ້າ ບໍ່ຕ້ອງຂັງມັນລະ. ເຊີນຕາມສະບາຍ. ບໍ່ໄຫວລະພີ່ນ້ອງເອີຍ. ໂອ້ ເອົາໝ່ອງເກົ່ານະພີ່ນ້ອງ. ໂດຍ. ໝ່ອງບໍ່ຕູນເຄີຍປາດນັ້ນແຫຼະ. ໄດ້ຖ່າຍຄລິບໄປເບິ່ງຢູ່ ໄປຂາດຢູ່ໝ່ອງນັ້ນແຫຼະ. ໂອ້ຍ ຈັກຊິແມ່ນຫຍັງຢູ່ໃນຫັ້ນ ຈັກວ່າງູບໍ່ຈັກ ບໍ່ງູກໍຢ້ານໜູ. ໜູ. ມັນມັກ ໜູໂຕນ້ອຍໆ ໜູຊິງນັ້ນ ມັນມັກຄວັດມັກເຈາະຕາມຄັນໄຮ່ຄັນນານະ. ມັນເຈາະທະລຸຂາດແລ້ວ ບັນດາວ່າຟ້າລົງຝົນຕົກ ນ້ຳມັນໄຫຼເຂົ້າ ມັນກໍເຊາະ ນ້ຳມັນເຊາະ ເຊາະ ເຊາະໄປໄດ້. ທີນີ້ນ້ຳກໍໄຫຼ ນ້ຳມັນຮົ່ວບາດນີ້. ແມ່ນ ຮົ່ວໜ້ອຍດຽວ ໜ້ອຍດຽວ ແບບມັນພາກດິນໄປເບິດ ໄປເລີຍບາດນີ້. ໂດຍ. ປະມານນັ້ນ. ໂດຍ. ເຮົາເຮັດໄຮ່ເຮັດນານະ ທ່ຽວປັ່ນແຕ່ຄັນນາ ເຮັດປູກເຂົ້າໄຮ່ຄືເຈົ້ານີ້ກໍທ່ຽວອັນ ຖອນແຕ່ຫຍ້າຫັ້ນແຫຼະ. ແມ່ນ ອ້າຍ ກໍເຫັນເຂົາເຈົ້າໃສ່ໄວ້ນາອ້າຍກໍຄືກັນບໍ ເຂົາເຈົ້າໃສ່ໃນຫຍັງເກາະ? ໃສ່ຫຍັງ? ເຂົາເອີ້ນວ່າຫຍັງເກາະ? ໃສ່ແບບໃດລະ? ໂຕຫຍັງ ໂຕແບບຫັ້ນ ໂຕບ່ອນສີແດງນະ ກະຕຸກສີແດງຫັ້ນເດ້. ອັນນະ? ແມ່ນ. ໃກ້ກະຕຸກສອງຕຸກຫັ້ນບໍ່? ແມ່ນ. ອັນນັ້ນນະເພິ່ນເອີ້ນກະຍັງນະ. ກະຍັງຫັ້ນບໍ່? ບ້ານນາຍເອີ້ນກະຍັງນະ. ຄືກັນ. ເອີ້ນຄືກັນບໍ່? ແມ່ນ. ຝາກະຍັງຫັ້ນລະ ເຂົາເຈົ້າໃສ່ເຂົ້າຢູ່ໃນຫັ້ນລະ ເຂົາເຈົ້າເຮັດແບບນີ້ ແບບນີ້. ມັນບໍ່ໄດ້ນ້ອງເອີຍ. ບໍ່ໄດ້ບໍ່? ແລ້ວມັນຍັງ ຂ້ອຍຄືເຫັນໃນຄລິບເຂົາເຈົ້າເຮັດແບບນີ້. ໂອ້ຍ ໂຍນໄປຊື່ໆນະ. ແມ່ນບໍ່? ເຂົາເອີ້ນຄົນຂີ້ຄ້ານນະ. ເອົາກ້າຫວ່ານຂຶ້ນເທິງເລີຍ ໃຫ້ມັນຕົກລົງເລີຍ. ແມ່ນ. ມັນບໍ່ໄດ້ນ້ອງເອີຍ. ບໍ່ໄດ້. ເຮົາຕ້ອງລຳແລ້ວກໍຕ້ອງ ແມ່ນ ຂ້ອຍເຫັນແບບນີ້ຄືກັນ. ຕ້ອງປັກມັນລົງຈັບເຈືອໃດ ແມ່ນ ມັນຈັ່ງຊິໄດ້ກິນ. ອັນນີ້ລະຂ້ອຍເຫັນເຂົາເຈົ້າໂຍນແບບນີ້ ແບບນີ້. ບໍ່ໄດ້ດອກ ບໍ່ຜ່ານ ບໍ່ຜ່ານ. ຢູ່ມັນມີແຕ່ລຳ ຍັດລົງຂີ້ຕົມຈັບເຈືອ. ແມ່ນ. ຕັ້ງສະກູດສະກອດ ນ້ຳຊິພາດໄປໝົດເລີຍ. ຖ້າວ່າມັນຕິດມັນກໍລອຍໄປແລ້ວ ອັນຫວ່ານ ແມ່ນ ຄືນັ້ນນະ. ອັນນີ້ໃຫ້ເຮົາປັກເປັນຕົ້ນ ເປັນຕົ້ນ ເປັນຕົ້ນໄປເດ້. ໂດຍ. ແນວນັ້ນແຫຼະ. ພຸ້ນລະ ຄຳຢາກຮູ້ກໍຢາກໄດ້ ກໍຄຳຢາກຈັກອີ່ຫຼີກໍຫາຜົວພຸ້ນທັງຜູ້ ໄດ້ເຮັດໂລດນານະ. ອີ່ຫຼີ ເຊື່ອອ້າຍນີ້. ເຮັດບໍ່ເປັນ. ບາດໂທ້ ຫາກແຕ່ວ່າເມື່ອຍແດ່ໜ້ອຍໜຶ່ງໃດ໋. ໂອ້ຍ ຊ່ວງລຳນານີ້ ບໍ່ເມື່ອຍເທົ່າເສຍຫຍ້າດອກ. ນົກກ້າ ລຳນາ ແນມເບິ່ງໄຮ່ຕຶງ ໄຮ່ບັກໃຫຍ່ນີ້ກໍຕ້ອງຫຼົກແຫຼະ ມັດຈັກມັດ 100 ມັດບໍ່ 200 ມັດບໍ່ ຕໍ່ໄຮ່ໜຶ່ງນະ ຫຼົກເຈົ້າ ເຈັບເບິດແຫຼະຫຼັງນີ້ ອັງໂກ້ອັງໂກ້ຢູ່ຫັ້ນແຫຼະ. ໄປມື້ໃດກໍເຫັນຢູ່ບ່ອນຫັ້ນແຫຼະ. ເອົ້າ ເອີ ດີເດ້ນ້ອງເອີຍ ແນວນີ້ຄຳເຮັດນານະ. ແມ່ນບໍ່? ຖ້າຟ້າຝົນເປັນໃຈແດ່ ກໍຕົກລົງມາ. ຝົນຕົກລົງມາໃຫ້ສະໝ່ຳສະເໝີ ເຮົາກະ ກ້າເຮົາຍາວ ເຮົາກໍໄດ້ດຳໄວ. ໂດຍ. ແລ້ວກະມັນກໍແລ້ວໄວ. ເຖິງບາງເທື່ອຝົນບໍ່ຕົກໃຫ້ ພັດກ້າພັດຍາວບາດນີ້ ຈັກເຮົາຊິດຳໃສ່ ນ້ຳກໍບໍ່ມີ. ຄັນມີໜອງນະໄຄຢູ່ ແບບມີໜອງມີຫຍັງນະ ມີ ປ່ອຍນ້ຳໜອງ. ແລ້ວເຮົາກໍໃຊ້ເຄື່ອງດູດເອົາ. ໂດຍ. ດູດ ໃຊ້ດູດລົງມາແລ້ວກໍດຳເອົາຈັ່ງຊີ້ນະ ລໍຖ້າສາມຝົນຕົກຈັ່ງຊີ້ນະ. ໂດຍ ໂດຍ. ປະມານນັ້ນ ຍາກແດ່ໜ້ອຍໜຶ່ງ. ໂດຍ. ເພື່ອຊິໄດ້ກິນເຂົ້ານັ້ນກໍບໍ່ແມ່ນງ່າຍພີ່ນ້ອງເອີຍ. ກໍ 2 ປີແລ້ວແຫຼະ ມັນທາງບໍ່ຕູນບໍ່ໄດ້ດຳຊ່ອຍ. ໂດຍ. ກໍມີແຕ່ອອກເຫື່ອອອກແຮງ ກະບາງເທື່ອກະຊື້ນ້ຳມັນໃຫ້ເພິ່ນ. ໂດຍ. ເພາະວ່າເຮົາບໍ່ໄດ້ນັ້ນເດ້ ຍາມເກັບຍາມກ່ຽວກະຈ້າງຊ່ອຍເພິ່ນຈັ່ງຊີ້ນະ. ບໍ່ໄດ້ເຮັດ 2 ປີແລ້ວ ອ້າຍກໍໄດ້ ແບບບໍ່ໄດ້ລົງມືດ້ວຍຕົວເອງຫັ້ນນະ. ຕົກມາປີນີ້ບັດແຫຼ້ເຂົ້າບາດນີ້ ເພິ່ນເຮັດເອງເດ້. ໂດຍ. ແຕ່ກໍຈ້າງໄປນຳຢູ່ ບໍ່ໄຫວເມື່ອຍ. ເອົາ ໂອເຄ ໄປສະຫຼະ ໄປ ຢູ່ດີມີແຮງ ໄປ. ຢູ່ດີມີແຮງຄືກັນ. ໂດຍ ໂດຍ ໂດຍ. ຂໍໃຫ້ເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ. ສາທຸ ເຊົາໄວໆເນາະ. ແລກກັນຊະ ເຮົາກໍມີຂະໜົມຄືກັນ ເຈົ້າກິນບໍ່ໄດ້ໃຫ້ນ້ອງເຈົ້າມາ. ກິນຫຍັງກໍກິນບໍ່ໄດ້ພີ່ນ້ອງເອີຍ ຈັກຊິຊື້ຫຍັງມາຕ້ອນມາຝາກເພິ່ນ. ໄດ້ແຕ່ມອງ. ໂອ້ຍ ແຕ່ກໍທຳອະໄລໄມ່ໄດ້. ນີ້ ໄດ້ແຄ່ມອງຊື່ ແມ່ນ. ໂອ້ຍ ເສຍໃຈພີ່ນ້ອງເອີຍ. ໄວ້ນັ້ນແຫຼະໄຫຼ ໄປຢູ່ນີ້ບໍ່? ຂອບໃຈຫຼາຍໆ. ເອົາໄວ້ໃຫ້ນ້ອງເຈົ້າເດີ ຄຳເຈົ້າກິນບໍ່ໄດ້ເດີຊັ້ນເດີ. ໂດຍ ຂອບໃຈເດີ. ໂດຍ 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 ໂດຍ. ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ. ບ່າວຕູນກໍຊິໄດ້ຂໍຈົບຄລິບກ່ອນ ຟ້າຝົນກໍຊິລົງມາແລ້ວບາດນີ້. ໂອ້ຍ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ສະບາຍດີເດີ.